ໄດ້ສຸມທຸກກຳລັງຈິດກຳລັງໃຈ ສຸມສະຕິປັນຍາໃຫ້ແດ່. ຍັງຄັກເອົາແບບນີ້ ສະນັ້ນເພິ່ນກໍມີເຕັກນິກຂອງເພິ່ນ ມີວິທີການຂອງເພິ່ນ ເຮັດໃຫ້ພວກເຮົາໄດ້ຮູ້ວ່າມັນແມ່ນຫຍັງ ແຕ່ລະຄຳສັບມັນແມ່ນຫຍັງ ແຕ່ລະອັນ ເຮົາບໍ່ເຄີຍຟັງມາກ່ອນ. ສະນັ້ນແລ້ວຢູ່ໃນນີ້ ເຮົາກໍເຫັນໄດ້ວ່າມັນພວມສິ່ງທີ່ດີເນາະ ຂໍ້ຈຸດດີທີ່ເຮົາເຫັນນີ້ກໍມີຫຼາຍ ຈຸດດີກໍເຫັນມີຫຼາຍເນາະ ເຫັນຄວາມບຸກບືນ ເຫັນຄວາມພະຍາຍາມ ເຫັນຄວາມຕັ້ງໃຈ ບໍ່ວ່າແຕ່ຄູ ບໍ່ວ່າແຕ່ນັກຮຽນ ທັງສອງສົມ ເຮົາມີຄວາມຕັ້ງໃຈ ເຮົາມີຄວາມພະຍາຍາມ ແລ້ວກໍເຫັນໄດ້ສິ່ງທ້າທາຍ ຄືເພິ່ນວ່າ ໂອ້ຍ ບໍ່ຮູ້ຈັກຮອດແມ່ນແຕ່ສິດທິຂອງຄົນພິການ ດຳລັດບໍ່ເຄີຍໄດ້ຍິນ ຊິໄດ້ຍິນແຕ່ໃສ ແນວວ່າບໍ່ມີໃຜເວົ້າສູ່ຟັງເນາະ. ສະນັ້ນລະ ຂ້າພະເຈົ້າເອງ ຂ້າພະເຈົ້າກໍອ່ອນຢູ່ບ່ອນວ່າບໍ່ໄດ້ເອົາອັນນ່າມາເວົ້າໃຫ້ຟັງ ມັນກໍບໍ່ມີໂອກາດ. ມື້ນີ້ນີ້ຂໍເອົາໂອກາດ ມາເອົາໂອກາດໃຫ້ບັນດາທ່ານໄດ້ຟັງເນາະ ແຕ່ກໍເວົ້າແຕ່ລວມໆ ເພາະວ່າໄລຍະເວລາມັນກໍຍັງມີຂອບເຂດຈຳກັດ ແຕ່ວ່າຢູ່ໃນຫັ້ນພວກເຮົາກໍຊິພະຍາຍາມເອົາເຂົ້າຢູ່ໃນອັນນ່າ ບົດຮ່ຳບົດຮຽນ ວັນເສົາວັນອາທິດ ເຮົາກໍມາເບິ່ງນຳກັນ ຜູ້ໃດສົນໃຈຢາກຮູ້ສິດທິຂອງຄົນພິການ ຢາກຮູ້ດຳລັດຂອງຄົນພິການ ຢາກຮູ້ສົນທິສັນຍາຂອງຄົນພິການ ມີເອກະສານເຮົາຖິ້ມໄວ້ ເຮົາບອກວ່າເຮົາຖິ້ມປະໄວ້ ປະໄວ້ຢູ່ໃນອັນຫໍສະໝຸດ ຫ້ອງສະໝຸດ ປະໄວ້ຢູ່ໃນອັນນ່າຕູ້ເອກະສານຫັ້ນນະ. ກະຂໍໃຫ້ທຸກຄົນຫັ້ນໄດ້ໄປເບິ່ງ ເອົາມາອ່ານ ຜູ້ໃດອ່ານບໍ່ໄດ້ ກະຜູ້ໃດອ່ານໄດ້ ກະອ່ານສູ່ກັນຟັງເນາະ. ດຳລັດວ່າດ້ວຍຄົນພິການຫັ້ນ ເພິ່ນວ່າຈັ່ງໃດແດ່ ມີຈັກມາດຕາ ມີຈັກຂໍ້ ມີຈັກອີ່ສັງ ກະອ່ານສູ່ກັນຟັງ. ສຳຄັນທີ່ສຸດວ່າເຮົາຫັ້ນມີສ່ວນຮ່ວມແນວໃດ ໄດ້ຮັບຜົນປະໂຫຍດຈາກອັນນັ້ນບໍ່ ເຮົາຫັ້ນມີຊື່ຢູ່ໃນນັ້ນບໍ່ ຫັ້ນເນາະ. ຢາກໃຫ້ທຸກຄົນໄດ້ເອົາມາເບິ່ງ ຢາກໃຫ້ທຸກຄົນໄດ້ເອົາມາອ່ານເນາະ. ເຮົາກະຊິເຮັດແນວໃດ ເຮົາທີ່ເປັນແມ່ຍິງທີ່ເປັນພິການ ມາໄດ້ຍິນອັນນັ້ນ ການວິເຄາະອອກມານີ້ ແບບນັ້ນນີ້ໄດ້ ອອກມາຈັ່ງຊີ້ໄດ້ວ່າ ພວກເຮົານີ້ດ້ອຍໂອກາດອີ່ຫຼີ ພວກເຮົາຂາດໂອກາດອີ່ຫຼີ ພວກເຮົາບໍ່ຮູ້ອີ່ຫຼີ. ນີ້ແມ່ນຄວາມຈິງ ນີ້ແມ່ນຄວາມຈິງ ເພາະວ່າຍັງມີຫຼາຍພາກສ່ວນທີ່ຍັງເຂົ້າບໍ່ເຖິງພວກເຮົາ. ສະນັ້ນມື້ນີ້ພວກເຮົາເຂົ້າເຖິງແລ້ວ ພວກເຮົາໄດ້ແລ້ວ ໃນບາດກ້າວໜຶ່ງ ເພິ່ນວ່າບາດກ້າວຂັ້ນພື້ນຖານ ຢ່າງໜ້ອຍເຮົາກໍໄດ້ຮຽນ ເຮົາກໍໄດ້ຮູ້ວ່າເພດແມ່ນອີ່ຫຍັງ ອາຈານຖາມເພດແມ່ນຫຍັງ ບົດບາດແມ່ນຫຍັງ ເຮົາກໍຕອບ ອັນນ່າ ເປັນຂະບວນການ. ໂຕນີ້ວ່າຖືວ່າ ໂອ້ ຖືວ່າດີ ດີຊົມເຊີຍ ພວກເຮົາເຂົ້າໃຈ ພວກເຮົາຮູ້ໄດ້ ແລ້ວກໍດີຫຼາຍທີ່ພວກເຮົາເອົາໃຈໃສ່ນຳກັນ. ຜູ້ທີ່ເວົ້າພາສາລາວບໍ່ເຂົ້າໃຈ ຜູ້ທີ່ບໍ່ໄດ້ພາສາລາວ ເຮົາກໍໄດ້ແປໃຫ້ກັນ ເຮົາກໍໄດ້ອະທິບາຍໃຫ້ກັນ. ສະນັ້ນແລ້ວຢູ່ໃນນີ້ ມັນເປັນສິ່ງທີ່ປະເສີດທີ່ເຮົາໄດ້ເຮັດຕົວຈິງ ທີ່ໄດ້ເຫັນຕົວຈິງອອກມາ. ສິ່ງທີ່ຈະເຮັດໃນຕໍ່ໜ້າ ເຮົາເຫັນສິ່ງທ້າທາຍອອກມາໃນນີ້ ແລ້ວເຮົາເຮັດໃນໂອກາດໜ້າ ໃນຄັ້ງຕໍ່ໜ້າ ໃນອະນາຄົດຂ້າງໜ້າ ເຮົາຈະເຮັດຫຍັງໃນຖານະທີ່ເປັນຕົວແທນໃຫ້ບັນດາທ່ານ ຕົວແທນໃນການຂົນຂວາຍຊອກຫາທຶນຮອນ ເພື່ອມາພັດທະນາບັນດາທ່ານ ເປັນຕົວແທນໃນການຮຽກຮ້ອງສິດຜົນປະໂຫຍດໃຫ້ແກ່ບັນດາທ່ານ. ຂ້າພະເຈົ້າຈະສຸມທຸກກຳລັງຈິດກຳລັງໃຈ ຂ້າພະເຈົ້າຈະເຮັດໃຫ້ສະຕິປັນຍາທີ່ຂ້າພະເຈົ້າມີ ນ້ອງເອງກໍຮູ້ສຶກດີໃຈຫຼາຍທີ່ໄດ້ມາຮຽນຢູ່ສູນນີ້ ໄດ້ຮຽນຮູ້ຫຼາຍຢ່າງ ເຊັ່ນ ເຮົາບໍ່ເຄີຍໄດ້ຮຽນຮູ້ກ່ຽວກັບບົດບາດຍິງຊາຍ ທີ່ໄດ້ເກີດມາເປັນຄົນຢູ່ໃນໂລກໃບນີ້ ສາມາດຊ່ວຍເຫຼືອຕົວເອງ. ຂໍ້ທີໜຶ່ງຄື ສິ່ງທີ່ພວກທ່ານໄດ້ເຂົ້າເຖິງມີຫຍັງແດ່? ກໍຄືເຄື່ອງນຸ່ງຫົ່ມ ທີ່ຢູ່ອາໄສ ຍານພາຫະນະ ແລະ ຢາປົວພະຍາດ ໂຮງຮຽນ ໂຮງໝໍ. ເຄີຍໄປໂຮງໝໍບໍ່? ຖາມ ເປັນໄປເກາະໂຮງໝໍແຫຼະ ແຕ່ເພິ່ນອາດຈະມາໃໝ່ ໄປເກາະໂຮງໝໍແຫຼະ. ຖາມ ຖາມຫຼາຍຄົນນີ້ນະ ເຄີຍໄປໂຮງໝໍບໍ່? ເຄີຍໄປ. ກໍຂຽນແມ່. ໃນຄັ້ງນີ້ມັນເປັນປະໂຫຍດຫຼາຍເນາະ ໃຫ້ກັບຂ້າພະເຈົ້າເອງເນາະ ໃນສ່ວນໃດ? ໃນສ່ວນທາງດ້ານເວົ້າເຖິງສິດທິເນາະ ພວກຊີດໍ ເລື່ອງກົດໝາຍຕ່າງໆເນາະ ອັນນີ້ມັນເປັນບົດຮຽນເສີມໃຫ້ຂ້າພະເຈົ້າເນາະ ເພາະວ່າຂ້າພະເຈົ້າ ແລະ ໄດ້ເຂົ້າເຖິງສິ່ງທີ່ເພິ່ນໄດ້ຖ່າຍທອດ ຫຼືວ່າໄດ້ມາສືບທອດໃຫ້. ສຸດທ້າຍນີ້ກໍຂໍຂອບໃຈໂຄງການປ້ອຍ ທີ່ໃຫ້ໂອກາດພິການພວກເຮົາທຸກຄົນໄດ້ຮູ້ ໄດ້ເຂົ້າເຖິງສິ່ງທີ່ເຮົາບໍ່ເຄີຍຮູ້ ບໍ່ເຄີຍຮຽນຜ່ານ. ແຈກຢາຍໃຫ້ພາກສ່ວນທີ່ກ່ຽວຂ້ອງ ກໍຄືວ່າເຮົາໄດ້ເຂົ້າເຖິງ ແລະ ກໍໄດ້ຄວບຄຸມມັນ. ຊົມເຊີຍເພິ່ນແດ່ເນາະ. ທາງດ້ານເຕັກໂນໂລຊີ. ແລະ ອັດຕາ ກໍໃຫ້ໄດ້ເຂົ້າເຖິງ ແລະ ໄດ້ຄວບຄຸມເຄື່ອງນຸ່ງຫົ່ມ ເຄື່ອງປະດັບ ທຶນຮອນ ເດ້ ໄດ້ສຸມຈິດສຸມໃຈ ຄົ້ນຄວ້າຮ່ວມກັນຢ່າງຫ້າວຫັນ ແລະ ກໍປະສົບຜົນສຳເລັດ ມີຄວາມເຂົ້າໃຈຢ່າງແທ້ຈິງກ່ຽວກັບການເຂົ້າເຖິງ ແລະ ການຄວບຄຸມ ກ່ຽວກັບການເຂົ້າເຖິງ ແລະ ການຄວບຄຸມ ເຊິ່ງວ່າພວກເຮົາໄດ້ມີການຄົ້ນຄວ້າເປັນກຸ່ມ ກໍຖືວ່າຜູ້ເຂົ້າຮ່ວມເກືອບໝົດທຸກຄົນ ຫຼືວ່າໝົດທຸກຄົນໄດ້ເຂົ້າຮ່ວມ ໄດ້ມີຄວາມຮັບຮູ້ ແລະ ມີຄວາມເຂົ້າໃຈດີພໍສົມຄວນກ່ຽວກັບ ຫຼາຍເກີນໄປ. ຕົບມືໃຫ້ໝູ່ແດ່. ເອົາອີກຄົນໜຶ່ງບໍ ຫຼືວ່າໄດ້ແລ້ວ? ໝາຍຄວາມວ່າ ການແບ່ງວຽກທີ່ເທົ່າທຽມ ຍິງຊາຍນີ້ນະ ຕ້ອງບໍ່ໜັກໄປທາງໃຜທາງໜຶ່ງ ແລ້ວກໍຄວາມພໍໃຈທັງສອງຝ່າຍເນາະ ແລ້ວກໍຕາມສັກກະຍະພາບ ຕາມສຸຂະພາບ ຕາມຄວາມສາມາດ. ຫຼານຊື່ນາງ ພອນທິບ ມາຈາກແຂວງຊຽງຂວາງ ເປັນນັກຮຽນຢູ່ສູນພັດທະນາແມ່ຍິງພິການລາວ. ໄດ້ເຂົ້າຝຶກອົບຮົມຄັ້ງນີ້ກະຮູ້ສຶກດີໃຈ ຕື່ນເຕັ້ນ ຢູ່ບ້ານບໍ່ຮູ້ສາມາດ ໄດ້ເຕີມການແບ່ງແຍກ ການເຂົ້າເຖິງ ການຄວບຄຸມ. ເຂົ້າເຖິງແຕ່ລະຫ້ອງມີຄວາມໝາຍຂອງມັນເນາະ ແຕ່ມື້ນີ້ກໍຮູ້ຄວາມໝາຍຂອງເລື່ອງນີ້. ສະບາຍດີ, ຂ້າພະເຈົ້າຊື່ ກິມມາລາ ພະນະຈັນເນາະ, ເປັນຜູ້ຊ່ວຍຄູຝຶກໃນຄັ້ງນີ້ ເຊິ່ງມາຈາກສະມາຄົມພັດທະນາບົດບາດທາງສັງ ຄວາມຮູ້ສຶກໃນການຝຶກອົບຮົມໃນຈຳນວນ 5 ມື້ນີ້ຮູ້ສຶກແນວໃດ? ສຳລັບຄວາມຮູ້ສຶກໃນການຝຶກອົບຮົມໃນຄັ້ງນີ້ເນາະ ກໍຖືວ່າເປັນຝຶກອົບຮົມອັນໜຶ່ງທີ່ທ້າທາຍຫຼາຍເນາະ, ເພາະວ່າຜູ້ເຂົ້າຮ່ວມຂອງເຮົາແມ່ນມີຄວາມຫຼາກຫຼາຍໃນປະເພດຄືກັນເນາະ, ແລ້ວກໍເປັນສິ່ງໜຶ່ງທີ່ທ້າທາຍສຳລັບຄູຝຶກຂອງເຮົາໃນມື້ນີ້. ແຕ່ວ່າມັນກໍເປັນອັນດີອັນໜຶ່ງທີ່ເຮົານຳເອົາບົດຮຽນດັ່ງກ່າວນີ້ເຂົ້າມາສຶກສາ, ເຂົ້າມາເຜີຍແຜ່ໃຫ້ຜູ້ເຂົ້າຮ່ວມຂອງເຮົາໄດ້ຮັບຮູ້ໃນເລື່ອງກ່ຽວກັບບົດບາດຍິງ